ຊິ່ງບ່າວແອນກໍເຂົ້າມາເປັນມື້ແລກໆເນາະ ເລື່ອງລາວເປັນຈັ່ງໃດບ່າວແອນກໍຍັງບໍ່ຮູ້ດອກເນາະ. ດຽວຊິເຂົ້າໄປຫາທາງນ້ອງໆເພິ່ນກ່ອນເນາະ. ຢູ່ໃນນີ້ດິນດອນຕອນຫຍ້າຜູ້ໃດຊະ? ໂອ້ຍ ອັນນີ້ຫັ້ນແມ່ຂໍຢູ່ດິນເຂົາເຈົ້າລູກເອີຍ ແມ່ຫັ້ນບໍ່ແມ່ນດິນຂອງແມ່ ດິນເຂົາເຈົ້າ ອາໄສຢູ່ແບບຂໍຢູ່ ອາໄສຢູ່ນຳເຂົາຊື່ໆ ຊົ່ວຄາວຫັ້ນນະ. ຖ້າວ່າເຂົາເວົ້າອັນນີ້ເດີແມ່ເອີຍ ກໍຈັກຊິໄປຢູ່ໃສລູກເອີຍ ຍັງເວົ້າຢູ່ ຮຸບຮອບ ຮຸບຮອບ. ແມ່ຫັ້ນຊຸດແຕ່ຫາ ຄືນນີ້ຫັ້ນຝົນຕົກ ແມ່ບໍ່ໄດ້ໄປຫາຮັບຈ້າງຮັບບາຍ. ຄັນວ່າຝົນບໍ່ຕົກນີ້ຫັ້ນ ແມ່ຫັ້ນໄປຕະຫຼອດເລີຍ ບໍ່ໄດ້ຢູ່. ແຕ່ກະເຮັດແນວໃດ ລູກຫາມາກະພໍໄດ້ຊື້ເຂົ້າລ້ຽງລູກ. ຂໍໃຫ້ລູກ ຄືຂໍໃຫ້ແມ່ບໍ່ມີ ຄືຂໍໃຫ້ແມ່ທຸກເວີຍ. ຄັນວ່າໄປໂຮງຮຽນ ລູກໄປໂຮງຮຽນ ນ້ອງນີ້ຍ່າງໄປໂຮງຮຽນ ເຂົາກໍເວົ້າ ເຂົາເວົ້າວ່າລູກຄົນຈົນ ຢູ່ເຮືອນຕູບ ຢູ່ດິນເຂົາເຈົ້າ. ເຂົາເວົ້າໃສ່ ແມ່ຫັ້ນຄອຍ ລູກເອີຍ ຄຶດຢູ່ຄູ່ມື້ນີ້ ດິນດອນຕອນຫຍ້າກໍບໍ່ໄດ້ມີ. ໃນທາງອີ່ຫຼ້ານ້ອຍກໍອາຍບໍ່? ໃນເມື່ອມີໝູ່ຄູ່ເວົ້າໃສ່ປະທັບ ເຈົ້າກໍອາຍບໍ່? ບໍ່ໄດ້ອາຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານຂອງນ້ອງອອນນ້ອງຊອນເພິ່ນອີກແລ້ວເນາະ. ນ້ອງທີ່ວ່າຫາຂາຍກອຍຫັ້ນແຫຼະເນາະ. ເຊິ່ງພໍ່ແມ່ພີ່ນ້ອງ FC ກໍໜ້າຈະຮູ້ຈັກດີ ເພາະວ່າເປັນຄລິບແລກໆທີ່ທາງອ້າຍລີເພິ່ນຖ່າຍລົງຫັ້ນແຫຼະເນາະ. ເຊິ່ງພໍດີວ່າບ່າວແອນກໍໄດ້ມີໂອກາດຜ່ານມາທາງນີ້ ກໍເລີຍວ່ານີ້ແຫຼະ ຈະມາອັບເດດນ້ອງເພິ່ນໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ເຊິ່ງແມ່ນວ່າປັດຈຸບັນນີ້ກໍຝົນກໍ ປ້າ ພີ່ນ້ອງເອີຍ ຄ່ອນຂ້າງຈະຕົກດີພໍສົມຄວນເນາະ. ເປັນມື້ທີສອງ ເປັນມື້ທີສາມແລ້ວຝົນຕົກນີ້. ເຊິ່ງມື້ວານນີ້ທາງບ່າວແອນກະບໍ່ໄດ້ອອກໄປໃສເບິດມື້ເນາະ ເນື່ອງຈາກວ່າຝົນຕົກ ຝົນຕົກແຮງເນາະ. ເຊິ່ງມື້ນີ້ກໍຕົກ ແຕ່ວ່າມັນບໍ່ແຮງ ບ່າວແອນກໍເລີຍນີ້ແຫຼະ ໃສ່ເສື້ອກັນຝົນມາເນາະ. ເອົ້າ ພີ່ນ້ອງເອີຍ ກະປະມານນີ້ແຫຼະ ກະນີ້ແຫຼະ ກະຈະໄດ້ເຂົ້າໄປອັບເດດນ້ອງອອນນ້ອງຊອນເພິ່ນເປັນມື້ແລກໆເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຝາກເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເອີຍ. ເຊິ່ງແມ່ນວ່າປັດຈຸບັນນີ້ກໍ ໂອ້ ຍອດວິວກໍຄ່ອນຂ້າງຈະລົດໜ້ອຍຖອຍລົງເນາະ ທໍ້ບ່າວແອນກໍໄດ້. ຈັ່ງໃດກໍຝາກເປັນກຳລັງໃຈໃຫ້ ຝາກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເອີຍ. ເອົ້າ ພີ່ນ້ອງ ກໍເພື່ອເປັນການຊັກຊ້າເສຍເວລາ ກໍຈະເຂົ້າໄປອັບເດດທາງນ້ອງໆເພິ່ນກ່ອນ. ເຂົ້າມາເປັນມື້ແລກໆເນາະ ເລື່ອງລາວເປັນຈັ່ງໃດບ່າວແອນກໍຍັງບໍ່ຮູ້ດອກເນາະ. ດຽວຊິເຂົ້າໄປຫາທາງນ້ອງໆເພິ່ນກ່ອນເນາະ. ດຽວເຂົ້າໄປຫາທາງນ້ອງໆເພິ່ນກ່ອນເນາະ. ໂອ້ ບໍລິເວນແຖວນີ້ກໍມີແຕ່ປ່າເດ້ພີ່ນ້ອງເອີຍ ປ່າເຕັມເບິດເລີຍ. ຢູ່ໃສເດ້ ມີຄົນຢູ່ຢູ່ບໍ່? ໂດຍ ສະບາຍດີລູກ. ອໍ ມີຄົນຢູ່ຢູ່ເນາະ. ສະບາຍດີ. ພໍມາມື້ນີ້ຄືໄດ້ເຂົ້າຫຼາຍແທ້ນີ້ນະ. ຮະ? ຮະ ອີ່ຫຼ້າ ອ້າຍກໍບໍ່ມີຫຍັງມາຝາກເດີ ໄດ້ຂະໜົມມາຝາກ. ໂອ້ ໃຜຊື້ເຂົ້າໃໝ່ຄືຫຼາຍແທ້ນີ້ນະ? ເຂົາຊື້ມາ. ບ່າວຫຍັງ ບ່າວຕຽງທອງ ບ່າວຕຽງທອງສອງສອບ ແລ້ວກໍບ່າວຍາວ ບ່າວດິວ. ທາງອ້າຍຕຽງທອງເພິ່ນ ໂດຍ ແລະທາງບ່າວນິວ ແມ່ ທາງບ່າວຍາວ ບ່າວລີ. ທາງອ້າຍລີເພິ່ນ ມາເບິດທີມງານເພິ່ນນຳເມື່ອວານນີ້ຫັ້ນ. ແຕ່ຊ່ຳນີ້ແຫຼະ ເຂົາມາສາມມື້ລຽນເຕັດເລີຍ. ເອົາ ກ່ອນອື່ນກະບ່າວແອນຊິຖາມຊື່ກ່ອນ ອີ່ຫຼ້າຊື່ຈັ່ງໃດນະ? ຊື່ອອນ. ນ້ອງອອນ. ຜູ້ນັ້ນບໍ່ ນ້ອງສອນ? ແມ່ນ. ຜູ້ທາງແມ່ໄດ້ຊື່ຫຍັງລະ? ແມ່ຊື່ພິມພາ. ເປັນຄົນບ້ານໃດກໍ? ບ້ານອັນນະ ຢູ່ພະລານ ຕີນພູຊຽງແຮ່ລູກ. ພະລານ ບ້ານມົນ ບ້ານນາມ່ວງ ບ້ານອັນນີ້ລໍຫັ້ນ ບ້ານນາມ່ວງ. ແລ້ວບ້ານນີ້ຫັ້ນ ແມ່ຫັ້ນມາຢູ່ພີ້ ມາເອົາຜົວຢູ່ນີ້ ຢູ່ບ້ານໂຄກປ່າຫວາຍນີ້ ກໍເລີຍຢູ່ນຳປູ່ນຳຍ່າ ກໍເພິ່ນກໍບໍ່ມີໄຮ່ມີນາ ກໍເລີຍພາກັນລົງມາຫາເງິນຫາຄຳຢູ່ພີ້ໂດຍ. ໂຄກປ່າຫວາຍ. ແມ່ນ. ໂຄກປ່າຫວາຍບໍ່ແມ່ນບ້ານບ່າວຕຽງນີ້ບໍ່? ໂດຍ. ພໍ່ອັນນີ້ຫັ້ນຢູ່ບ້ານໂຄກປ່າຫວາຍນີ້. ພໍ່ຫັ້ນ. ແລະມາຢູ່ໃນນີ້ດິນດອນຕອນຫຍ້າຜູ້ໃດຊະ? ໂອ້ຍ ອັນນີ້ຫັ້ນແມ່ຂໍຢູ່ດິນເຂົາເຈົ້າລູກເອີຍ ແມ່ຫັ້ນບໍ່ແມ່ນດິນຂອງແມ່ ດິນເຂົາເຈົ້າ ອາໄສຢູ່ແບບຂໍຢູ່ ອາໄສຢູ່ນຳເຂົາຊື່ໆ ຊົ່ວຄາວຫັ້ນນະ. ຖ້າວ່າເຂົາເວົ້າອັນນີ້ເດີແມ່ເອີຍ ກໍຈັກຊິໄປຢູ່ໃສລູກເອີຍ ຍັງເວົ້າຢູ່ ຮຸບຮອບ ຮຸບຮອບ. ແມ່ຫັ້ນຊຸດແຕ່ຫາ ຄືນີ້ຫັ້ນຝົນຕົກ ແມ່ບໍ່ໄດ້ໄປຫາຮັບຈ້າງຮັບບາຍ ຄັນວ່າຝົນບໍ່ຕົກນີ້ຫັ້ນ ແມ່ຫັ້ນໄປຕະຫຼອດເລີຍ ບໍ່ໄດ້ຢູ່. ແຕ່ກະເຮັດແນວໃດ ລູກຫາມາກະພໍໄດ້ຊື້ເຂົ້າລ້ຽງລູກ ຄືຝົນຕົກ ໂດຍ ເມື່ອວານເມື່ອຊືນນີ້ກະບໍ່ໄດ້ກິນເຂົ້າຫ້າມື້ ຫູເຂົ້າຫາບໍ່ໄດ້ກິນ ບໍ່ມີເງິນເດ້. ໃຜກະບໍ່ຈ້າງ ຂອງຝົນຕົກແບບນີ້ຫັ້ນເຮັດບໍ່ໄດ້ເດ້ ເຂົາກໍບໍ່ໃຫ້ມາແຫຼະ. ໂດຍ ໂດຍ ແລະມາຢູ່ໃນນີ້ນະຈັກປີແລ້ວແມ່? ມາຢູ່ນີ້ຫັ້ນມັນຫຼາຍປີແລ້ວລູກເອີຍ ຈົນປະມານ 30 ປາຍປີແລ້ວ. ມາຢູ່ໃນນີ້ຫັ້ນໃດ? ໂດຍ. ຢູ່ໃນກະທ່ອມນີ້ນີ້? ຢູ່ ຍ້າຍຢູ່ໄປເລື້ອຍໆໃດ. ຍ້າຍໄປເລື້ອຍໆ? ແມ່ນ. ອໍ ຕະກີ້ຫັ້ນຢູ່ດິນຕິດກັນ ດິນໂຕນີ້ແຫຼະ ໄປຢູ່ຫັ້ນ ຢູ່ລຸ່ມພຸ້ນ. ແລ້ວບາດນີ້ຫັ້ນເຈົ້າຂອງເຂົາເຈົ້າຂາຍລູກເອີຍ ຂາຍແລ້ວເຂົາບອກໃຫ້ໜີ ແມ່ເອີຍ ຍ້າຍເດີ ຫາໝ່ອງຢູ່ຊະແມ່ ແລ້ວຈຸຂ້ອຍຊິຂາຍດິນນີ້ຫັ້ນ ແລ້ວແມ່ກໍຍ້າຍມາຢູ່ນີ້ລູກເອີຍ. ໂດຍ ອັນນີ້ຫັ້ນ ດິນນີ້ຫັ້ນກໍມັນເປັນດິນ ຄັນຊິເວົ້າກໍແບບແມ່ໄດ້ຍິນຂ່າວໆນີ້ຮູ້ນີ້ ເພາະວ່າຄົນແບບເຂົາເຈົ້າຮູ້ຈັກກັນກັບເຈົ້າຂອງດິນອັນນີ້. ໂດຍ ເພາະວ່າດິນນີ້ຫັ້ນເຂົາເຈົ້າຂາຍແລ້ວ ແລະມັນເປັນດິນທະນາຄານລູກ ເຂົາສົ່ງໝວດມັນບໍ່ເບິດ ແລ້ວເຂົາຢຸດ. ໂດຍ ໂດຍ. ບໍ່ຫັ້ນລາວໄປ ໄປແລ້ວເຂົາຈ້າງແບບໄປຫາມທໍ່ໃສ່ເຂົາບໍ່ ໄປຈັບອັນນັ້ນອັນນີ້ຊ່ອຍເຂົາ ເຂົາກໍໃຫ້ ຜູ້ມັນອີ່ຕົນເຂົາກໍໃຫ້ຢູ່ແສນໜຶ່ງ ສອງແສນ ຜູ້ແບບວຽກບໍ່ຫຼາຍເຂົາກໍໃຫ້ແຕ່ 50 ພັນ ກໍເທົ່ານັ້ນລູກເອີຍ. ໂດຍ. ແລ້ວບາດນີ້ເງິນນຳແສນສອງແສນ ຮູ້ຈັກອັນໃດ ຄ່າໂຮງຮຽນລູກແດ່ ຈັກເຂົ້າກິນແດ່ ໝາກພິກ ປາແດກ ແປ້ງນົວ ມັນຫຼາຍທາງແຍກເດ້. ໂດຍ. ເອົາໄປເອົາມາແລ້ວບໍ່ໄດ້ມີ. ໂດຍ ກໍຄືອີ່ຫຼ້າສອງຄົນນີ້ຮຽນ ປໍໃດແລ້ວເຈົ້ານະ? ສາມ. ປໍ 3 ປີນີ້ ຫຼື ປໍ 4 ປີນີ້? ປໍ 4 ປີນີ້. ນ້ອງຊອນເດ້ຊະ? ສອງ. ປໍ 2. ປໍ 3 ປີນີ້ຫາ. ປີນີ້ ປໍ 3 ອີ່ນ້ອງອອນ ປໍ 4 ປີນີ້. ໂດຍ. ໄປຮຽນຢູ່ໃສລະ? ຢູ່ໂຮງຮຽນປະຖົມສົມບູນຫຼັກ 6. ໄກບໍ່? ໄກເຕີບ. ຍ່າງໄປ? ໂດຍ. ເຮັດແນວໃດທາງອ້າຍເພິ່ນຈັ່ງເຫັນເຈົ້າ? ເຈົ້າໄປໃສນະ? ທາງອ້າຍລີຈັ່ງເຫັນ. ບອກເພິ່ນ. ໄປຂາຍໃສນະເພິ່ນຈັ່ງເຫັນ? ຂາຍກ້ອຍຢູ່ເທິງ ໂອ້ຍ ຢູ່ທາງລົດຢູ່ເທິງ. ຢູ່ທາງຢາງພຸ້ນ. ແມ່ນ ບໍ່ມີເຂົ້າອີ່ຫຼີມື້ນັ້ນນະ ມື້ເພິ່ນພໍຫາ. ໃຄແຕ່ເພິ່ນມາແລ້ວເພິ່ນກໍເອົາເງິນໃຫ້. ບໍ່ໄດ້ກິນເຂົ້າມື້ນັ້ນຫັ້ນ. ໂດຍ. ແມ່ກໍໄປຫາກ້ອຍມາຂາຍ ແລະເມື່ອວານນີ້ກໍໄປຫາໜໍ່ໄມ້ລູກເອີຍ ໄປຫາໜໍ່ໄມ້ກໍ ຄັນວ່າຂາຍກໍໄດ້ຢູ່ 50 ພັນ ກໍເລີຍວ່າເຫັນລູກເຫັນເຕົ້າມາ ເຂົາມາຢ້ຽມມາຢາມ ແມ່ກໍເລີຍວ່າບໍ່ຂາຍກໍຢ່າ ຕັດສິນໃຈ ກໍເລີຍໃສ່ກະສອບໃຫ້ລູກ. ໂດຍ. ໃຫ້ເຂົາເອົາເມືອກິນ. ໂດຍ. ໜໍ່ໄມ້ໄລ່ຫາ. ມື້ນີ້ແມ່ຫາບໍ່ໄດ້ໄປ ມື້ນີ້ຫາ. ຝົນຕົກເນາະ. ໂດຍ. ບໍ່ໄດ້ໄປ. ກໍຖືວ່າເຂົ້ານ້ຳນ້ຳປານີ້ທາງອ້າຍໆເພິ່ນເອົາມາໃຫ້ ໂດຍ ກໍກຸ້ມຫຼາຍມື້ເຕີບຢູ່ໄດ໋ນີ້ເນາະ ຫຼາຍເດືອນເຕີບໄດ໋ນີ້. ຫຼາຍເດືອນເຕີບ ລູກເອີຍ ກໍຢາກກິນ. ຂັ້ນຕ່ຳນີ້ກໍ ໄດ້ຢູ່ 2 ເດືອນເນາະ. 3 ເດືອນໄດ້ຢູ່ 3 ເດືອນ 4 ເດືອນນີ້ໄດ້ຢູ່. ເນາະ. ເພາະວ່າມີແຕ່ຊຸມຂ້ອຍສາມຄົນແມ່ລູກເດ້ ສາມຄົນກັບພໍ່ນີ້ແຫຼະ ສີ່ຄົນ. ສີ່ຄົນທັງພໍ່. ແມ່ນ. ລາວກໍກິນຊ່ຳໃດ. ເນາະ. ຄັນລາວໄປວຽກເມື່ອຍໆແຮງແຕັກແຫຼະ ຄືແບບເມື່ອວານນີ້ເຂົາກໍຈົນເວົ້າວ່າ ພວກອ້າຍມາເມື່ອວານນີ້ ບ່າວມາລະຖ່າຍຮູບເອົາ ລາວວ່າ ເພາະເຈົ້າເຈັບບໍ່ ມືຫັ້ນເຈັບຫັ້ນແຫຼະລູກເອີຍວ່າ. ອີ່ຕົນເດ້ ລາວວ່າ ມືຫັ້ນບາດເບິດ ມື້ນັ້ນນະ ມື້ຝົນຕົກຫາ ມືລາວໄຂ້ເດ້. ໂດຍ. ມັນແຜ່ປູນນະ ປູນກັດ ອັນນີ້ຫາເປື່ອຍເບິດ ອັນນີ້ຫາຍັງໂກນຢູ່ໄດ໋ມືລາວຫາ. ໂດຍ. ເຂົາເຈົ້າຖ່າຍຄລິບເອົາເມື່ອວານນີ້ຫາ. ໂດຍ. ມືລາວຫາ. ແລະຍາມຝົນຕົກມັນບໍ່ໄດ້ພະຊະບໍ່ອັນນີ້ນະ? ພະຫັ້ນແຫຼະລູກເອີຍ ປຽກໄດ໋ ນີ້ເດ້ ນີ້ຈຸຂ້ອຍໂຕ່ງຄືນນີ້ ນີ້ນອນນີ້ຫັ້ນໂຕ່ງເອົາ ນີ້ປຽກເບິດເລີຍນີ້. ນີ້ກໍປຽກໝົດເລີຍນີ້ ນີ້ປຽກ. ໂດຍ ນີ້ເນາະ. ໂດຍ. ເອົາຜ້າບັດຂັງຊື່ໆເນາະ ແຕ່ວ່າມີໄຟຟ້າບໍ່? ເອົາໄຟຟ້າມາໃຊ້ນີ້ນະ. ໄຟຟ້າອັນນີ້ຫັ້ນນະ ແມ່ຫັ້ນບໍ່ໄດ້ຕໍ່ລູກເອີຍ ເຂົາເຈົ້າຕໍ່ໃຫ້. ນີ້ເດ້ ນີ້ຊິ ນີ້ສວນນີ້ເດ້ ທາງນີ້ເດ້ ນີ້ຂອງຕຳຫຼວດເດ້. ອັນທາງເຂົ້າມານີ້ບໍ່? ແມ່ນ ທາງເຂົ້າມາ ຜູ້ຢູ່ລຸ່ມພຸ້ນ ເພາະວ່າເພິ່ນອີ່ຕົນເດ້ ເພິ່ນອີ່ຕົນ ແລ້ວເພິ່ນລະວ່າ ໂອ ໂອ້ຍ ຢູ່ຂ້າມມືດ ເພິ່ນວ່າ ເຈົ້າລົງໄປເບິ່ງ ເຈົ້າສ່ອງເບິ່ງຫັ້ນໄດ້ສາຍໄຟມາແຕ່ພຸ້ນ. ສ່ອງລົດນີ້ແຫຼະ. ແລ້ວບາດນີ້ເພິ່ນລະເວົ້າວ່າ ໂອ້ຍ ເພິ່ນວ່າ ອີ່ຕົນຢູ່ແນວໃດເດ້ເອື້ອຍເອີຍ ເພິ່ນວ່າ ມືດ ເພິ່ນວ່າ ຢ້ານງູງຽວກ່ຽວກະປອມ ລູກກະຍັງນ້ອຍ ເຂົາລະອີ່ຕົນ ບາດນີ້ ຕົນ ແລ້ວເຂົາກະເລີຍວ່າ ເອີ ເຈົ້າຊິຕໍ່ບໍ່ ຈຸຂ້ອຍຊິຕໍ່ໃຫ້ ແລ້ວບາດນີ້ຫັ້ນ ທາງແມ່ກະເລີຍຕອບວ່າ ໂອ້ຍ ຄັນຕໍ່ນີ້ຫັ້ນ ແມ່ນີ້ບໍ່ມີເງິນໃຫ້ລູກເອີຍ ບໍ່ ເຂົາວ່າບໍ່ເອົາເງິນເອົາຄຳດອກ ໃຫ້ໃຊ້ຊື່ໆ ຈຸຂ້ອຍອີ່ຕົນເຈົ້າ ແລ້ວເຂົາກະຕໍ່ໃຫ້ຫຼາຍໆ ລູກເອີຍ. ໂດຍ. ເດືອນຫຼັງນີ້ແມ່ກະໃຫ້ຢູ່ ກະເຂົາບໍ່ເອົາ. ໂດຍ. ເດືອນນີ້ຫາບໍ່ໄດ້ໃຫ້ ເດືອນນີ້ຫາແມ່ວ່າບໍ່ມີເງິນ. ໂດຍ. ກະເລີຍບໍ່ໄດ້ໃຫ້ເຂົາ ແລ້ວເຂົາກະບໍ່ໄດ້ວ່າແນວໃດ. ໂດຍ. ເຂົາກະໃຫ້ໃຊ້. ກະຄືມາຢູ່ນີ້ບໍ່ໄດ້ແມ່ນດິນຍາດຕິພີ່ນ້ອງເນາະ? ບໍ່. ດິນຄົນຮູ້ຈັກກະບໍ່ແມ່ນ? ບໍ່. ມາຂໍຢູ່ນຳເພິ່ນຊື່ໆ. ໂດຍ. ແຕ່ວ່າເຈົ້າຂອງເພິ່ນຮູ້ຈັກບໍ່ມາຢູ່ໃນນີ້? ເຈົ້າຂອງເພິ່ນຫາມີແຕ່ລູກຫຼານເພິ່ນຮູ້. ແຕ່ວ່າເຈົ້າຂອງແທ້ນະບໍ່ຮູ້? ບໍ່ ເຈົ້າຂອງເພິ່ນຫັ້ນແທ້ຫັ້ນ ຕົວຈິງອີ່ຫຼີຫຼໍຫາບໍ່ຮູ້ ຈັກໜ້າຕາເປັນແນວໃດ. ສົມມຸດວ່າເພິ່ນໃຫ້ອອກຈາກນີ້ ຈະໄປຢູ່ໃສບາດນີ້? ບໍ່ຮູ້. ຍັງບໍ່ຮູ້ລູກເອີຍ ອັນນີ້ຫາ ແມ່ເວົ້າຄວາມຈິງ ອັນນີ້ຫາຍັງບໍ່ຮູ້. ຄັນວ່າເຂົາບອກວ່າ ເອີ ໜີເດີ ອັນນີ້ກະຈັກຊິໄປຢູ່ໃສ. ຈຳເປັນແຫຼະເນາະ. ໂດຍ ກະຈຳເປັນແຫຼະ ມັນບໍ່ມີເດ້ ແນວໃດກະ ຄັນວ່າຊິຢູ່ ເຮົາກະຊິຢູ່ ຢ້ານເພິ່ນເວົ້າໃສ່ເຮົາ ແຕ່ກະຢູ່ໄປ ເຮັດຢູ່ເພື່ອລູກ. ໂດຍ ໂດຍ. ແຕ່ວ່າໃຫ້ມາ ເມື່ອວານມາຊືນນີ້ ບ່າວຕຽງທອງມາ ບ່າວລີມາ ມື້ບ່າວລີມາຕະບິດແຮງແຕ່ ໄຫ້ສາມຄົນແມ່ລູກນີ້ຈົນຕາໂປ່ງຕາໂປ. ໄຫ້ເລື່ອງໃດອັນນັ້ນ? ໄຫ້ຄຶດຄອຍລູກ ຄຶດຄອຍແມ່ບໍ່ມີ. ຄຶດຄອຍແມ່ທຸກເວີຍ. ຄັນວ່າໄປໂຮງຮຽນ ລູກໄປໂຮງຮຽນ ນ້ອງນີ້ຍ່າງໄປໂຮງຮຽນ ເຂົາກະເວົ້າ ເຂົາເວົ້າວ່າລູກຄົນຈົນ ຢູ່ເຮືອນຕູບ ຢູ່ດິນເຂົາເຈົ້າ. ເຂົາເວົ້າໃສ່ ແມ່ຫັ້ນຄອຍລູກເອີຍ ຄຶດຢູ່ຄູ່ມື້ນີ້ ດິນດອນຕອນຫຍ້າກະບໍ່ໄດ້ມີ. ໃນທາງອີ່ຫຼ້ານ້ອຍກະອາຍບໍ່? ໃນເມື່ອມີໝູ່ຄູ່ເວົ້າໃສ່ປະຊາ ເຈົ້າກະອາຍບໍ່? ບໍ່ໄດ້ອາຍ. ບໍ່ໄດ້ອາຍດອກ ເຮັດແນວໃດໂຕບໍ່ມີ ເຂົາບໍ່ຈັກຫຍັງ. ແຕ່ແມ່ນີ້ຫັ້ນຕຳໄດ້ລູກເອີຍ ຕຳໃນໃຈອະ ສຸດແຕ່ຫາ ແຕ່ຢາກເພື່ອລູກ ແຕ່ມັນບໍ່ມີ ເຮັດແນວໃດຄະ ກະຢູ່ໄປ. ຈັກເຮັດຈັ່ງໃດແລ້ວ ເຮົາບໍ່ມີເນາະ. ໂດຍ. ກະຕ້ອງສູ້ ກະຕ້ອງຫານີ້ແຫຼະ. ຄືແບບວ່າຫັ້ນກະໄປຢູ່ນຳຫັ້ນກະ ເຈົ້າຂອງດິນເຂົາກະບໍ່ໄດ້ເວົ້າແນວໃດລູກ ພໍແຕ່ແບບຄົນກາງບ້ານຊື່ໆ ເຂົາກະເວົ້າວ່າ ເອີ ໃຫ້ໜີເດີ ໜີຫັ້ນໜີໂລດ ແຕ່ດິນນີ້ຫາ ຄັນບໍ່ໜີແຫຼະ ເຂົາວ່າຊິເອົາຕຳຫຼວດມາຈັບ ແລ້ວກະພອນເຮືອນນີ້ກະເວົ້າວ່າ ເອີ ຈັບກະຈັບແລ້ວ ບໍ່ໄດ້ເຮັດຜິດຫຍັງ ພໍແຕ່ຢູ່ດິນນີ້ ຈຸຂ້ອຍຢູ່ກະຈຸຂ້ອຍບໍ່ໄດ້ຫວັງວ່າຢາກໄດ້ດິນດອນຕອນຫຍ້າດອກ ຂໍຢູ່ຊື່ໆ ຂໍເພິ່ງຢູ່. ໂດຍ. ຄັນວ່າໃຫ້ອອກ ຈຸຂ້ອຍກະຊິອອກ. ແຕ່ວ່າຢູ່ໃນນີ້ກະມີງົວມີຄວາຍບໍ່? ຄືວ່າເຫັນອັນ ອັນນ່ະ ອັນນ່ະ ບໍ່ແມ່ນຄອກງົວລູກເອີຍ ຄອກແບ້. ຄອກແບ້ ແຕ່ກີ້ຫັ້ນແມ່ຫັ້ນຮັບລ້ຽງແບ້ເຂົາເຈົ້າ. ຮັບລ້ຽງແບ້ເຂົາເຈົ້າ ແລ້ວບາດນີ້ຫັ້ນແມ່ນີ້ຫັ້ນພາລະຫຼາຍເດ້ ຈັກເອົາໃດໄປຫາເງິນ ຈັກເອົາໃດໄປນັ້ນອັນນີ້. ໂດຍ. ແລ້ວບາດນີ້ຫັ້ນສົ່ງຄືນເຂົາ ລູກແມ່ບໍ່ລ້ຽງ ບາດນີ້ສົ່ງຄືນເຂົາ ແມ່ຫັ້ນບໍ່ລ້ຽງ ແລ້ວສົ່ງຄືນ ມັນຍາກເດ້. ແລະແບບຄືງົວນີ້ເຂົາກະໃຫ້ລ້ຽງຢູ່ ເຂົາເວົ້າຄັນວ່າຊິລ້ຽງຫັ້ນ ແລະສົມມຸດວ່າລ້ຽງງົວເຂົາເຈົ້ານີ້ຫັ້ນ ແລະແມ່ກະບໍ່ໄດ້ໄປເດ້ ໄປຫາເງິນຫັ້ນ ໄປຫາຫັ້ນຫານີ້ພໍໄດ້ໃຫ້ລູກໃຫ້ເຕົ້າເນາະ. ແມ່ນ. ແລະເຈົ້າຊິເອົາຫຍັງບາດນີ້ ແລະນີ້ຫັ້ນສົມມຸດວ່ານີ້ຫັ້ນຍັງບໍ່ໄດ້ເຂົ້າໂຮງຮຽນນີ້ ບັດເຂົ້າໂຮງຮຽນນີ້ ເງິນນີ້ປີນີ້ຈັກເທົ່າໃດຄ່າໂຮງຮຽນນີ້ ປີກາຍນີ້ຫັ້ນ ຜູ້ນີ້ຫັ້ນ 180,000 ອັນນີ້ຫັ້ນ 180,000 ຄ່າເປີດເທີມຫັ້ນບໍ່? ແມ່ນ. ແລະປີນີ້ຫັ້ນ ຈັ່ງວ່າຄຶດຢູ່ປີນີ້ຫັ້ນ ຈັກຊິໄດ້ເຂົ້າຫຼືບໍ່ລູກເອີຍວ່າ ຄັນບໍ່ໄດ້ເຂົ້າກະຢ່າວ່າແມ່ເດີລູກເອີຍ ແມ່ນີ້ສຸດແຕ່ຫາເລື້ອຍໆ ຈົນຫົວປັບຫົວປັນ ແຕ່ມັນບໍ່ມີ ບໍ່ມີເພາະຫຍັງ ເພາະວ່າບໍ່ໄດ້ເຂົ້າຫັ້ນ ສິ້ນກະບໍ່ມີ ເກີບກະບໍ່ມີ ກະເປົາບໍ່ມີ ປຶ້ມສໍ ຊາວປີແລ້ວ ຊື່ວ່າເຄື່ອງນັກຮຽນນະ ວ່າຊັ້ນຊະ. ຍັງບໍ່ມີຈັກດີ້ບໍ່ນາງ? ບໍ່ມີ. ແລ້ວເຈົ້າວ່າ ໂອ້ຍ ເປັນຕາສົງສານເນາະ. ໂດຍ ແລ້ວກໍໄປ ແລ້ວກໍຍ່າງໄປລູກເອີຍ ຕື່ນມາເຊົ້າກໍໄປແຕ່ 6 ໂມງ ຮອດໂຮງຮຽນຫັ້ນ 7 ໂມງ ແລະຕອນແລງແລະຍ່າງມາກັບນ້ອງ ບາງເທື່ອກໍແມ່ໄປຮັບເອົາ. ເນາະ. ແມ່ໄປວຽກແລ້ວ ມາແຕ່ວຽກແລ້ວໄປຮັບເອົາ ບາງເທື່ອກໍສົມມຸດວ່າແລ້ວວຽກແລ້ວ ແມ່ກໍໄປຮັບເອົາຢູ່ພຸ້ນ ຄັນວ່າຊ່ວຍແລ້ວແມ່ກໍບໍ່ໄດ້ໄປ ແລ້ວແມ່ກໍໄປວຽກແມ່ແຫຼະ ຊຸມເພິ່ນກໍຍ່າງລະສອງຄົນ ເອື້ອຍນ້ອງ. ແຕ່ວ່າມີລູກນີ້ສອງຄົນນີ້. ໂດຍ. ຜູ້ໃຫຍ່ບໍ່ມີບໍ່? ຜູ້ໃຫຍ່ຫັ້ນມີຢູ່ ຜູ້ກົກຫັ້ນມັນກໍຢູ່ນຳລູກນຳຜົວ ມັນກໍບໍ່ມີຄືກັນລູກເອີຍ. ເພິ່ນອອກຄອບຄົວແລ້ວ. ແມ່ນ ໄຮ່ນາຕາກາກໍບໍ່ມີ ມັນກໍ ຜົວມັນກໍທຸກຄືກັນ ພໍ່ແມ່ກໍບໍ່ມີ ກຳພ້າກຳພ້ອຍລູກ. ໂດຍ. ຫາກິນມັນກໍເກັບສິບເກັບຊາວ ຍາມມັນມີມັນກໍໃຫ້ຢູ່ ໃຫ້ກໍບໍ່ໄດ້ຫຼາຍ ພໍໄດ້ຊື້ເຂົ້ານ້ຳຈຳປາຊ່ອຍແມ່. ໃຫ້ກໍສ່ຳໃຫ້ໄດ້ຫັ້ນແຫຼະເນາະ. ໃຫ້ກໍສ່ຳໃຫ້ໄດ້ ມັນກໍມີລູກ ມັນກໍລູກມັນກໍສອງຄົນ. ໂດຍ. ບັດບໍ່ມີກໍບໍ່ມີ ຄືຫວ່າງຫັ້ນກໍຊ່ວງຝົນຕົກກໍມັນກໍບອກວ່າ ເອີ ແມ່ເອີຍ ເຮົາກໍບໍ່ມີເງິນໃຫ້ເຈົ້າເດ້ ເຮົາບໍ່ມີແມ່ ມີເງິນ 200,000 ກີບໄວ້ໃຫ້ລູກຊື້ກິນ ເອີ ບໍ່ມີແລ້ວກໍຢ່າລູກເອີຍວ່າ ເຮັດແນວໃດມັນບໍ່ມີເດ້. ໂດຍ ໂດຍ. ຜົວມັນກໍໄປເປັນກຳມະກອນຄືກັນ. ແຕ່ຈະວ່າຢູ່ໄປຫາກິນໄປຫັ້ນແຫຼະລູກເອີຍ ຍັງເຫຼືອສອງຄົນນີ້ແຫຼະ ຍັງເຂົ້າໂຮງຮຽນຢູ່ ຍັງນ້ອຍໆຢູ່ເນາະ. ໂດຍ. ແລ້ວຈະວ່າ ໂອ້ຍ ຈະວ່າຄຶດຄອຍຢູ່ ຄຶດນອນຈົນບໍ່ຫຼັບ ບັດເຫັນບ່າວຕຽງທອງກັບບ່າວລີມາ ໂອ້ຍ ວ່າດີໃຈແລ້ວ ເມື່ອຄືນນີ້ຈົນນອນບໍ່ຫຼັບ ດີໃຈຕື່ນເຕັ້ນ ເຂົາເອົາເຂົ້າມາ ດີໃຈໄດ້ເຂົ້ານີ້. ແມ່ນ. ບໍ່ເຄີຍໄດ້ຈັກເທື່ອເນາະ. ບໍ່ເຄີຍມີ. ຫັ້ນເຂົ້າ ຄັນເພິ່ນບໍ່ເອົາມາໃຫ້ເມື່ອວານນີ້ກໍ ຫັ້ນເຂົ້ານີ້ກະຖັງນະ ໝົດເທົ່ານັ້ນ ດຽວ ໃຫ້ອ້າຍເບິ່ງດູເຂົ້າຫັ້ນ ໃຫ້ແຕ່ວ່າເພິ່ນເອົາມາໃຫ້ເມື່ອວານນີ້ ໂອ້ຍ ບໍ່ຫັ້ນກໍບໍ່ໄດ້ກິນຊ້ຳ ເຫຼືອເທົ່ານັ້ນແຫຼະເຂົ້າຫັ້ນ ເດ້ກະຖັງ ເຫຼືອເທົ່ານີ້ແຫຼະ. ຍັງດີແຕ່ມີບຸນວາສະໜາເນາະ ໂອ້ ທາງອ້າຍເພິ່ນມາເຫັນແລ້ວກໍ ແມ່ນ ຊື້ເຂົ້າມາໃຫ້ ອັນນີ້ກໍແມ່ນບໍ່ນີ້ກໍໄດ້ ແມ່ນໝົດ ແມ່ນເບິດ ແມ່ນໝົດ. ສະແດງວ່າສີ່ສອບຕິນີ້. ໂດຍ ສີ່ສອບ ແຕ່ເພິ່ນແບ່ງ ເພິ່ນແບ່ງ ເພິ່ນເອົາຂຶ້ນບໍ່ໄດ້ເດ້. ໂດຍ ໂດຍ. ເພິ່ນກໍແບ່ງ ເຈົ້າວ່າແມ່ຫັ້ນດີໃຈ ເມື່ອຄືນນີ້ຕື່ນເຕັ້ນ ຄັນເພິ່ນບໍ່ມາຫັ້ນ ໝາກພິກກໍບໍ່ມີ ແປ້ງນົວກໍບໍ່ມີ ເຂົ້າກໍບໍ່ມີ ແນວຢູ່ແນວກິນກໍບໍ່ມີ ຄົບເບິດນະລູກເອີຍ ບໍ່ມີເບິດທຸກສິ່ງທຸກຢ່າງເລີຍນະ. ໂດຍ. ກໍຄືເຫັນອ້າຍເພິ່ນເຊີໄພອີ່ຫຍັງອີ່ຫຼ້າເມື່ອວານນີ້ ຫື? ອ້າຍເຫັນໄດ໋ ອ້າຍເຫັນໄດ໋ວານນີ້ ຫື? ເພິ່ນເອົາຫຍັງມາເຊີໄພນະ ເທົ່າໃດນະ? 2 ລ້ານ 2 ລ້ານ 4 ແສນ 2 ລ້ານ 4 ແສນ. 2 ລ້ານ 4 ແສນ. ໂດຍ. ຜູ້ໃດມາຫານະ? ນັ້ນດິ ໃຜມາຫານີ້? ຄົນຈັກຄົນນ້ອງນຸ່ງຫັ້ນ ອັນພວກ FC ນັ້ນຫັ້ນແຫຼະ ຂອງບ່າວລີຫັ້ນແຫຼະ. ເອົາ ໂອເຄ ລົງມາຕາລ່າງພີ້ກໍໄດ້. ເອົາ ພີ່ນ້ອງເອີຍ ຖືວ່າບ່າວແອນກໍໄດ້ເຂົ້າມາຫາທາງນ້ອງໆເພິ່ນ. FC ຂອງບ່າວລີແຫຼະນີ້ນະ ນີ້ FC ຂອງບ່າວລີນີ້ແຫຼະ. ໂດຍ ໂດຍ ເອົາ ມາຢືນພີ້ ອ້າຍຖ່າຍຮູບໜ່ອຍ ມາ. ໂອເຄ ພາກັນເຮັດຢູ່ເຮັດກິນຫຍັງອີ່ຫຼ້າມື້ນີ້ນະ? ຫື? ລວກໝີ່ ກິນເຂົ້າແລ້ວບໍ່? ແລະຂອງຜູ້ໃດທີ່ ຂອງໃຜຕົວນັ້ນ? ຮະ? ເຮືອນໃຜຕົວນັ້ນ? ເຮືອນເອື້ອຍ. ນີ້ແຫຼະ. ໂອ້ ໝໍນີ້ສຽງລົດດັງອີ່ຫຼີໝໍນີ້. ໂດຍ ໂດຍ. ບໍ່ໄດ້ດົນນະ ປະມານ ໂອ້ຍ ແບບວ່າລາວອັນຢູ່ດິນເຂົາເຈົ້າ ໄປໄໝ? ເຂົາອັນ ອອກໄປແລ້ວກໍໄປບຸກໃໝ່ເລີຍ. ໃຜຊິມາຫາມື້ນີ້ແມ່? ຈັກເຫັນລົດແນ່. ຊິມານີ້ ເຂົາຊິມາເບິ່ງແບບລູກມາ ໂດຍ ໂດຍ. ເມື່ອວານນີ້ຫັ້ນຈົນເຕັມໝົດເລີຍນີ້. ທີ່ເພິ່ນ ໂດຍ. ເທິງເຮືອນພຸ້ນ ຢູ່ຕາລ່າງພຸ້ນ ຢູ່ກະຕູບພຸ້ນກໍມີ ຢູ່ນີ້ກໍມີ. ໂດຍ. ເອົາ ພີ່ນ້ອງເອີຍ ປະມານນີ້ແຫຼະ ສຳລັບຄລິບນີ້ ດຽວຕໍ່ກັນ EP ໜ້າເນາະ. ເຊິ່ງແມ່ນບໍລິເວນແຖວນີ້ກໍ ປາດໂທ້ ຍຸງຄືຊິຫຼາຍເນາະ ຍາມກາງຄືນເນາະ. ກາງຄືນ ບໍ່ວ່າອັນນີ້ ກາງເວັນຕອນເຊົ້າ ລູກເອີຍ ປະມານ 4 ໂມງ 5 ໂມງ. ໂດຍ ໂດຍ. ເອົາ ປະມານນີ້ແຫຼະຊະ ພີ່ນ້ອງເອີຍ.